ທ່ານຜູ້ຊົມທີ່ຮັກແພງ, ຕໍ່ໄປມາຕິດຕາມລາຍລະອຽດຂອງຂ່າວ. ແຜນຜັງລະອຽດເຂດໃຈກາງເທດສະບານແຂວງວຽງຈັນສຳເລັດແລ້ວ 100%. ໂຄງການກໍ່ສ້າງເທດສະບານແຂວງວຽງຈັນ ແມ່ນໂຄງການໜຶ່ງທີ່ນອນຢູ່ໃນແຜນພັດທະນາເສດຖະກິດສັງຄົມຂອງແຂວງວຽງຈັນ ແຕ່ນີ້ຮອດປີ 2020 ເຊິ່ງແຂວງວຽງຈັນໄດ້ມອບໃຫ້ບໍລິສັດນິເກັງເຊັກເກ ວິສະວະກຳ ປະເທດຍີ່ປຸ່ນ ດຳເນີນການສຳຫຼວດອອກແບບ ຕັ້ງແຕ່ເດືອນກັນຍາປີ 2011 ເປັນຕົ້ນມາ ໃນມູນຄ່າ 570,000 ໂດລາສະຫະລັດ. ມາຮອດປັດຈຸບັນ ການສຳຫຼວດ ແລະ ອອກແບບແມ່ນສຳເລັດແລ້ວ 100%. ພິທີມອບຮັບແຜນຜັງລະອຽດໂຄງການວາງຜັງເມືອງລະອຽດເຂດໃຈກາງເທດສະບານແຂວງວຽງຈັນ ໄດ້ມີຂຶ້ນໃນວັນທີ 20 ພະຈິກນີ້ ທີ່ຫ້ອງວ່າການປົກຄອງແຂວງວຽງຈັນ ໂດຍການເປັນປະທານຂອງທ່ານ ຄຳເມິງ ພົງທະດີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ. ມີບັນດາທ່ານຄະນະປະຈຳກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ນາຍບ້ານເຂດເທດສະບານ ແລະ ຕາງໜ້າບໍລິສັດເຂົ້າຮ່ວມ. ເຂດໃຈກາງເທດສະບານແຂວງວຽງຈັນ ກວມສາມເມືອງ ຄືເມືອງວຽງຄຳ, ເມືອງແກ້ວອຸດົມ ແລະ ເມືອງທຸລະຄົມ ໃນເນື້ອທີ່ 750 ເຮັກຕາ. ລຽບຕາມສາຍນ້ຳງື່ມ ສາມາດຮອງຮັບປະຊາກອນໄດ້ປະມານ 30,000 ຄົນ, ຖືກອອກແບບໃຫ້ມີຄວາມສວຍງາມ, ທັນສະໄໝ, ມີສິ່ງອຳນວຍຄວາມສະດວກຫຼາຍດ້ານ ເຊັ່ນ ບັນດາທີ່ຕັ້ງສຳນັກງານ, ສູນການຄ້າ, ສະໜາມກິລາ, ທີ່ຢູ່ອາໄສ, ສວນສາທາລະນະ, ສະຖານທີ່ພັກຜ່ອນ ແລະ ອື່ນໆ ເພື່ອເປັນສິ່ງອຳນວຍຄວາມສະດວກພາຍໃນຕົວເມືອງ ແລະ ສາມາດຮອງຮັບການພັດທະນາດ້ານຕ່າງໆໃນອະນາຄົດ ຕາມແນວຄວາມຄິດ, ຕາມຄວາມພ້ອມຂອງປະຊາກອນ, ເປັນມິດກັບສິ່ງແວດລ້ອມ, ຮັບປະກັນ ແລະ ປອດໄພ, ມີລະບຽບການ ແລະ ການຊີ້ນຳ. ໃນໂອກາດນີ້, ທ່ານ ຄຳເມິງ ພົງທະດີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ໂດຍທ່ານໄດ້ເນັ້ນໃຫ້ແຕ່ລະພາກສ່ວນກ່ຽວຂ້ອງ ນັບແຕ່ຂັ້ນແຂວງ ຮອດບ້ານ ຕ້ອງໄດ້ຮັບຮູ້ ແລະ ເຂົ້າໃຈເຖິງຄວາມຈຳເປັນໃນການພັດທະນາ, ພ້ອມທັງໃຫ້ການຊ່ວຍເຫຼືອໃນການພັດທະນາຕົວຈິງ. ເຊິ່ງຫຼັງຈາກນີ້ ແຂວງວຽງຈັນຈະສຸມໃສ່ສ້າງບັນດາພື້ນຖານໂຄງລ່າງດ້ານຕ່າງໆໃຫ້ມີຄວາມຮັບປະກັນ ເພື່ອດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາລົງທຶນຫຼາຍຂຶ້ນ. ພ້ອມນີ້ ທ່ານເຈົ້າແຂວງແຂວງວຽງຈັນກໍໄດ້ໃຫ້ກຽດຕັດແຖບຜ້າ ແລະ ຫຼັ້ນຄອງເກົ້າບາດ ເພື່ອຮັບຮອງເອົາແຜນຜັງເມືອງເຂດໃຈກາງເທດສະບານແຂວງວຽງຈັນຢ່າງເປັນທາງການ.